ເຮົາຈະໄດ້ການສະແດງຜົນຂໍ້ມູນໃນຮູບແບບແດັຊບອດ ໃນຮູບແບບທີໜຶ່ງ, ຮູບແບບທີສອງ ແລະກະຮູບແບບທີສາມ. ຈາກຂອບແດງຂໍ້ມູນໃນຮູບແບບທີສີ່ ນີ້ກະແມ່ນພຣອມເນາະ, ພຣອມທີ່ເຮົາຂຽນຂຶ້ນເພື່ອໃຫ້ມັນດັນຂໍ້ມູນສະແດງຜົນກ່ອນໜ້ານີ້ເນາະ. ເຊິ່ງຂັ້ນຕອນໃນການສ້າງແດັຊບອດຈາກໄຟລ໌ຂໍ້ມູນເນາະ, ຄືຂໍ້ມູນເຮົາທີ່ນຳມານີ້ເນາະ ແມ່ນຂໍ້ມູນຈາກການຂາຍ ຄືຈະມີຄໍລັມວັນເວລາ ກະຂົງເຂດ ໂປຣດັກ ຫຼືວ່າຜະລິດຕະພັນເນາະ, ຈຳນວນ ແລະກະລາຄາຕໍ່ໜ່ວຍ ແລະກະບ່ອນເກັບຂໍ້ມູນເນາະ, ປະເພດລູກຄ້າ, ສ່ວນຫຼຸດ, ມີຜູ້ຂາຍຫຍັງຕ່າງໆເນາະ ຢູ່ໃນຄໍລັມຂໍ້ມູນທີ່ວ່າເປັນຂໍ້ມູນດິບ ຫຼືວ່າ raw file ເນາະ, ທີ່ເປັນໄຟລ໌ Excel ທີ່ເຮົາຄີຂໍ້ມູນລົງໄປໃນຖານຂໍ້ມູນ Excel ເນາະ. ແຕ່ວ່າເຮົາໄປເຮັດລາຍງານເນາະ, ເວລາເຮົາໄປສ້າງລາຍງານ ເຮົາຕ້ອງສະຫຼຸບຂໍ້ມູນໄປໃຫ້ຜູ້ບໍລິຫານ ຫຼືວ່າໄປໃຫ້ຜູ້ຈັດການໄດ້ຮູ້ແຈ້ງວ່າຂໍ້ມູນການເງິນບໍ, ຂໍ້ມູນຈຳນວນສິນຄ້າ, ປະເພດສິນຄ້າ ໂຕໃດໄດ້ຂາຍດີບໍ, ເພື່ອເຮົາສະຫຼຸບໃຫ້ຜູ້ບໍລິຫານເຫັນເນາະ. ແລ້ວກໍຝາກກົດຕິດຕາມຊ່ອງໄອທີຢາກບອກ ເພື່ອເປັນກຳລັງໃຈໃນການສ້າງຄລິບເນາະ. ມາເບິ່ງກັນເລີຍເນາະ ໃນການສ້າງເນາະ, ມາເບິ່ງເນາະ. ອັນນີ້ຈະເປັນຂໍ້ມູນທີ່ເຮົາກະກຽມມາເນາະ, ໃຫ້ເຮົາເຂົ້າໄປ Google ເນາະ, ເຂົ້າໄປ Google ແລ້ວຂຽນຄຳວ່າ Course AI ເນາະ, ແລ້ວກະ sign in ເຂົ້າໄປເນາະ, ຄລິກເຂົ້າໄປເນາະ. ແຕ່ເຮົາກໍຕ້ອງອີ່ຫຍັງ ເຮົາຕ້ອງສະໝັກ ຫຼືວ່າສະໝັກຜ່ານ Gmail ເນາະ. ແຕ່ວ່າໃນປັດຈຸບັນນີ້ ຂ້າພະເຈົ້າໄດ້ສະໝັກໄວ້ກ່ອນໜ້ານີ້ແລ້ວເນາະ, ໄດ້ສະໝັກໄວ້ກ່ອນໜ້ານີ້ແລ້ວເນາະ. ໃນສ່ວນນີ້ນີ້ມັນຈະໃຫ້ເອົາໄຟລ໌ຂໍ້ມູນ, ເຮົາກະກຽມໄຟລ໌ຂໍ້ມູນເຮົາໄວ້ເນາະ, ເພື່ອເຮົາຢາກໄດ້ຮູບແບບການລາຍງານຂໍ້ມູນ. ເຮົາກະ add file ເຂົ້າມາເນາະ, ດຶງໄຟລ໌ເຂົ້າມາ. ອັນນີ້ໄຟລ໌ຂ້າພະເຈົ້າຈະກຽມໄວ້ແລ້ວເນາະ, ມີໄຟລ໌ເຮົາກຽມໄວ້ແລ້ວເນາະ. ໃນສ່ວນນີ້ ຄລິກເຂົ້າມາເນາະ, ກົດໃສ່ open ມັນຈະດຶງໄຟລ໌ຂໍ້ມູນຈາກຄອມພິວເຕີເຮົາລົງມາ Claude AI ເນາະ ຫຼືວ່າລົງມາ Cloud. ຈາກນັ້ນເຮົາກະຫຍັງ ສ່ວນ What do you want to figure out today ໝາຍຄວາມວ່າເຮົາຕ້ອງການສະແດງຜົນບໍ? ສະແດງຜົນແບບໃດ? ອັນນີ້ຄືພຣອມທີ່ຂ້າພະເຈົ້າໄດ້ກຽມໄວ້ເນາະ. ທາສີທັງໝົດ ຫຼືວ່າເລືອກທັງໝົດ ເອົາຄຸມດຳທັງໝົດ copy ເນາະ ມາວາງໃສ່ເລີຍເນາະ ມາວາງໃສ່ເນາະ. ຫຼັງຈາກນັ້ນເຮົາກໍໄປທີ່ປຸ່ມສີເຫຼືອງ ເພື່ອສົ່ງຂໍ້ມູນ ຫຼືວ່າສົ່ງຄຳສັ່ງໃຫ້ Claude AI ມັນອ່ານໄຟລ໌ຂໍ້ມູນ ເພື່ອໃຫ້ມັນເຮັດຕາມຄຳສັ່ງທີ່ເຮົາບອກມັນເນາະ. ໃນຂະບວນການນີ້ມັນກໍຈະກຳລັງປະມວນຜົນຢູ່, ກຳລັງເຊັກໄຟລ໌ຂໍ້ມູນ, ກຳລັງອ່ານໄຟລ໌ຂໍ້ມູນວ່າມີຈັກຄໍລັມ, ຄໍລັມໃດແດ່, ເຮົາຕ້ອງການຫຍັງແດ່ເນາະ. ໃນສ່ວນນີ້ເນາະ ມັນກໍຈະຊ້າໜ້ອຍໜຶ່ງ ຖ້າຫາກວ່າອິນເຕີເນັດເຮົາຊ້າເນາະ. ເຮົາກໍລໍຖ້າເບິ່ງຈັກໜ່ອຍ. ເຊິ່ງໃນຕອນນີ້ເນາະ Claude AI ໄດ້ເບິ່ງໄຟລ໌ເຮົາ, ມັນກໍຈະຕອບກັບມາວ່າ ຕອນນີ້ດີຫຼາຍເນາະ, ເຮົາໄດ້ກວດສອບໄຟລ໌ແລ້ວ, ເຮົາກຳລັງຊິສ້າງແດັຊບອດໃຫ້ທ່ານແລ້ວເນາະ, ສ້າງໄຟລ໌ຂໍ້ມູນເນາະ. ນີ້ຂັ້ນຕອນນີ້ມັນຈະອ່ານໄຟລ໌ຂໍ້ມູນ, ມັນຈະສ້າງເປັນກຣາຟ ຫຼືວ່າສ້າງສະຫຼຸບຂໍ້ມູນໃນຮູບແບບຕ່າງໆທີ່ເຮົາຕ້ອງການເນາະ. ອັນນີ້ຄືຄວາມສາມາດຂອງ Claude ເນາະ, ຈະອ່ານໄຟລ໌ຂໍ້ມູນທີ່ຂະໜາດໃຫຍ່ແລ້ວຂະໜາດຍາວເນາະ. ອັນນີ້ມັນກໍສະຫຼຸບໃຫ້ເປັນເປີເຊັນ ແລະ ຈະມີທັງດ້ານ KPI ຕ່າງໆ ຂຶ້ນມາອີກເນາະ, ລັກສະນະແບບນີ້ເນາະ. ນອກຈາກນັ້ນ, ນອກຈາກທີ່ວ່າມັນສ້າງໜ້າແດັຊບອດໃຫ້ເຮົາແລ້ວເນາະ, ສ້າງໜ້າແດັຊບອດໃຫ້ເຮົາແລ້ວ ມັນຍັງສາມາດສ້າງເປັນໄຟລ໌ Excel ຈາກໄຟລ໌ຕົ້ນສະບັບ ຈາກໄຟລ໌ຂໍ້ມູນດິບເຮົາເນາະ ມາເປັນໄຟລ໌ Excel ອີກໄຟລ໌ໜຶ່ງເນາະ. ຄືຕົວຢ່າງເນາະ, ຕ້ອງການໃຫ້ສັນສ້າງ Excel Dashboard Pivot Table ແລະ Chart ບໍ່ເນາະ? ມັນຈະຖາມແບບນີ້ເນາະ. ຖ້າເຮົາຕ້ອງການເນາະ ຖ້າເຮົາຕ້ອງການ ເຮົາກໍຂຽນໃສ່ເນາະ ຫຼືຈະ copy ຄຳສັ່ງ ແລ້ວກໍເຮົາກໍລົບສ່ວນທີ່ເຮົາບໍ່ຕ້ອງການອອກເນາະ. ຕ້ອງການໃຫ້ເນາະ ສ້າງໄຟລ໌ Excel Dashboard ພ້ອມ Pivot Table ແລະ Chart ມັນກໍຈະສ້າງໃຫ້ເນາະ. ຫຼັງຈາກນັ້ນເຮົາຂຽນໃສ່ເນາະ ແລ້ວເຮົາກໍກົດຄຳສັ່ງໄປເນາະ ກົດຄຳສັ່ງໄປ ແລ້ວມັນກໍຈະທຳງານ ມັນຈະສ້າງເປັນໄຟລ໌ຂໍ້ມູນ Excel ມາໃຫ້ເຮົາເນາະ. ອັນຕອນນີ້ມັນກຳລັງອ່ານໄຟລ໌ຂໍ້ມູນ ມັນຊິສ້າງເປັນໄຟລ໌ Excel ມາໃຫ້ເຮົາເນາະ. ເຮົາລໍຖ້າອີກຈັກໜ້ອຍ. ໃນສ່ວນນີ້ເນາະ ເຮົາຈະເຫັນເນາະ ມັນຈະອ່ານໄຟລ໌ຂໍ້ມູນທັງໝົດ ແຕ່ລະຄໍລັມ ຄໍລັມ ມັນກໍມາສະຫຼຸບໃຫ້ເຮົາເນາະ. ມັນຈະອ່ານໄຟລ໌ຂໍ້ມູນໃນສ່ວນທີ່ເຮົາອັບໂຫຼດໄຟລ໌ເຂົ້າມາເນາະ ມັນກໍສະຫຼຸບຂໍ້ມູນໃຫ້ເຮົາດັ່ງທີ່ຮູບປາກົດເຫັນໃນຂ້າງຂວາມືເນາະ. ມັນກໍສະຫຼຸບໃຫ້ເປັນພາບ ເປັນໂປຣດັກຕ່າງໆ ມັນຈະສະຫຼຸບຂໍ້ມູນໃນຮູບແບບລາຍງານທີ່ສວຍງາມຫຼາຍເນາະ. ອັນນີ້ຄືຂໍ້ມູນລິບເຮົາເນາະ ແຕ່ລະຄໍລັມ ຄໍລັມເນາະ ໃຫ້ມັນສາມາດສ້າງ. ຈາກນັ້ນເນາະ ເຮົາມາເບິ່ງຮູບແບບການສະແດງຜົນຂໍ້ມູນເນາະ ໃນຮູບແບບເປັນເສັ້ນ ຮູບແບບເປັນກຣາຟ ຮູບແບບເປັນວົງມົນລັກສະນະນີ້ເນາະ ຈະເປັນການສະແດງຜົນຂໍ້ມູນທີ່ງາມ. ເຮົາສາມາດເອົາຂໍ້ມູນນີ້ໄປລາຍງານໃຫ້ຜູ້ບໍລິຫານ ເພື່ອໃຫ້ເພິ່ນເບິ່ງ ແລະ ເພິ່ນຕັດສິນໃຈໄດ້ງ່າຍ. ມັນສະຫຼຸບແຕ່ລະຂໍ້ ແຕ່ລະຂໍ້ ຈາກນັ້ນເຮົາກໍສາມາດດາວໂຫຼດໄດ້ເນາະ ດາວໂຫຼດໄຟລ໌ໄດ້ເນາະ ຈະໃຫ້ເຮົາສາມາດດາວໂຫຼດເປັນໄຟລ໌ Excel ໄຟລ໌ Excel ທີ່ເຮົາແບບສ້າງລາຍງານອອກມາແລ້ວເນາະ. ຈະຄລິກເບິ່ງ ນີ້ຂ້າພະເຈົ້າ copy ມາໃນໂຟນເດີທີ່ຂ້າພະເຈົ້າກະກຽມໄວ້ເນາະ. ມັນຈະເປັນຮູບແບບນີ້ເນາະ. ມັນຈະແບ່ງເປັນຊີດ ເປັນຊີດໃຫ້ເຮົາອີກເນາະ ກໍຈະແບ່ງເປັນຊີດ ເປັນຊີດໃຫ້ເຮົາ. ຄືຂໍ້ມູນເບື້ອງຕົ້ນເນາະ ຂໍ້ມູນເບື້ອງຕົ້ນທີ່ຂ້າພະເຈົ້າ ອັນນີ້ຄືຂໍ້ມູນທີ່ໄດ້ຮັບການປະມວນຜົນ ຫຼືວ່າລາຍງານແນວ ມັນຈະເປັນຊີດໃນການຄິດໄລ່ ແລ້ວກະເປັນສະຫຼຸບຂໍ້ມູນ ສະຫຼຸບຍອດຂອງສິນຄ້າ ຍອດຂາຍ ຂົງເຂດຕ່າງໆ. ໃນສ່ວນທ່ານໃດຕ້ອງການໄຟລ໌ຕົວຢ່າງ ແລະ ໄປລອງໃສ່ຄຳສັ່ງ ເພື່ອສ້າງລາຍງານໃນຮູບແບບແດຊບອດ ທີ່ສະແດງຜົນຂໍ້ມູນຕາມທີ່ຂ້າພະເຈົ້າໄດ້ເຮັດມາເນາະ ສາມາດທັກຫາ ຫຼືວ່າຄອມເມັນກໍໄດ້ເນາະ ຂ້າພະເຈົ້າກໍຈະສົ່ງໃຫ້ ຫຼືຂ້າພະເຈົ້າຈະອັບໂຫຼດໄຟລ໌ລົງໃນຄອມເມັນ ໃຫ້ທ່ານໄປສາມາດດາວໂຫຼດເອົາເນາະ ແລ້ວໄປລອງສ້າງເບິ່ງ ລອງສ້າງເບິ່ງເນາະ. ດັ່ງນັ້ນເນາະ ການສ້າງແດຊບອດຈາກໄຟລ໌ຂໍ້ມູນ Excel ກໍເບິດພຽງເທົ່ານີ້ເນາະ. ຂອບໃຈທີ່ຕິດຕາມ ແລະ ຊ່ວຍກົດໄລກົດແຊໃຫ້ດ້ວຍເນາະ.